ໄດ້ໃສ່ເອື້ອຍນ້ອຍ ບໍ່ເມືອເດ້. ບໍ່ເມືອ. ບໍ່ ໜ້າກໍໃຫ້ນ້ອງເຮັດກັບແມ່. ນ້ອງກໍມາແຕ່ໄທພຸ້ນເດ້ ບໍ່ມາເດືອນນີ້ແລ້ວ. ມາເຮັດນາຫັ້ນບໍ່? ໂດຍ ມາເຮັດເປັນອ້າຍແລ້ວ ອ້າຍເຮັດຫຼາຍປີແລ້ວ ລາວເມື່ອຍແລ້ວ ຜູ້ດຽວປີນຫັ້ນປີນນີ້. ກະລັກມາຕັກໃຫ້ແລ້ວໄດ໋ມື້ນັ້ນນະ ເອື້ອຍນ້ອຍເອີຍ. ລັກມາອັນ ເທາະໃຫ້ແລ້ວ ງາມພີ່ນ້ອງເອີຍ ນີ້. ປ້າ ສົມກັບລາຄາຢູ່ເນາະ. ໂດຍ ອ່ອນໃນລາຄາພ້ອມ. ອັນສອບໜຶ່ງນີ້ພໍດີເຕັມກະຖັງເນາະພີ່ນ້ອງ ເຕັມກະຖັງນີ້ແຫຼະ 700,000 ແຕ່ເຮົາຊິເລືອກຊື້ເຂົ້າງາມ ແຕ່ວ່າ 600,000 ກໍມີພີ່ນ້ອງ ແຕ່ມັນບໍ່ງາມຫັ້ນນະ. ນີ້ ອັນນີ້ໄຂ່ເອີຍເດີ ໄຂ່ສອງແປະພີ່ນ້ອງເອີຍ ໄຂ່ ແລ້ວກໍທາງຫຼັງເອື້ອຍກໍມີມາມ່າໄວໆ ພີ່ນ້ອງເອີຍ. ໂດຍ ແລ້ວທາງຫຼັງເພິ່ນກໍເຂົ້າອີກ. ໂອ້ຍ ໂດຍ ຫາເງິນໃຫ້ໄດ້ ຢູ່ດີມີແຮງ ຄັນເຈັບຢ່າໄດ້ ຄວາມໄຂ້ຢ່າມີ ເປັນໂພໃຈໃຫ້ລູກໃຫ້ຫຼານ. ໂດຍ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີ ຊ່ວງບັນຍາກາດຕອນເຊົ້າໆ ພີ່ນ້ອງເອີຍ ແດດກຳລັງອອກເນາະ ກຳລັງ 6 ໂມງກວ່າພີ່ນ້ອງເອີຍ ກະແດດແລ້ວພີ່ນ້ອງເອີຍເນາະ. ໂດຍ ເອົາ ພົບພໍ້ກັນມື້ນີ້ເນາະພີ່ນ້ອງເນາະ. ພໍດີບ່າວພາມີຊື້ເຂົ້າພີ່ນ້ອງເອີຍ ຊື້ເຂົ້າສອງກະສອບ ມາມ່າສອງແກັດພີ່ນ້ອງເນາະ ແລ້ວກະໄຂ່ສອງແຕະພີ່ນ້ອງເອີຍ ມາໃຫ້ທາງເອື້ອຍນ້ອຍເພິ່ນ. ແຕ່ບ່າວພາມີບໍ່ທັນຖ່າຍຄລິບເນາະພີ່ນ້ອງເນາະ ມື້ນີ້ກະຊິມາອອກຄລິບໃຫ້ທາງແມ່ເພິ່ນເບິ່ງພີ່ນ້ອງເອີຍ. ແຕ່ເຂົ້າກະເອົາໄວ້ໃຫ້ລາວແຕ່ມື້ກ່ອນພຸ້ນແຫຼະພີ່ນ້ອງເອີຍເນາະ. ມາຊ່ວງເຊົ້າໆເນາະ ກະເຮັດວຽກແຕ່ເຊົ້າແຕ່ຊຽວພີ່ນ້ອງເອີຍ ມັນຈັ່ງບໍ່ແດດເນາະ. ບ່າວພາມີກະຊິໄປຕັດໃບໄມ້ຖົມຖ່ານພຸ້ນແຫຼະພີ່ນ້ອງເອີຍ ມື້ນີ້ເນາະ. ມາຖ່າຍສາວນ້ອຍກ່ອນ. ສະບາຍດີເດີເອື້ອຍນ້ອຍເດີ. ໂດຍ ເອົາ ເປັນຫຍັງກ່ອງລະຄືເອົາອອກບັດນີ້ຫະ? ແປງໃໝ່. ແປງໃໝ່. ມັນນ້ອຍໂພດບໍ່? ມັນຍາວໂພດ. ໃສເດັກນ້ອຍໄປໃສ ຄືມິດໃສ່ໝ້ອຍແທ້? ຢູ່ໃນພຸ້ນບໍ່? ກິນເຂົ້າແລ້ວ? ເດັກນ້ອຍກິນຫຍັງເດັກນ້ອຍຫະ? ຈັກນຳເຮົາ. ປາທູບໍ່? ເຮັດແນວໃດກິນປາທູນະເອື້ອຍ? ແຈ່ວກິນ. ໃຫ້ເພິ່ນແຕ່ມື້ກ່ອນພຸ້ນແຫຼະພີ່ນ້ອງເອີຍ ແຕ່ວ່າບໍ່ທັນລະຖ່າຍຄລິບ. ອັນນີ້ຫາແປງໃໝ່ ມັນນ້ອຍໂພດບໍ່? ມັນເຈິງ ມັນເລີ່ມອັນນັ້ນ ແປງໃຫ້ມັນ ສອງສາມມື້ເນາະ ປະຕູບພີ່ນ້ອງ ໄປຫາ ເຕົາຖ່ານແລ້ວ ມາຫາເຕົາຖ່ານແລ້ວ ເຕົາຖ່ານກໍກອງແລ້ວແລ້ວ ປ້າແກ້ວແລະກອງໃຫ້ນີ້ເນາະ. ແປງໃໝ່ອີກພີ່ນ້ອງເອີຍ ເພິ່ນຊິກໍ່ໃຫຍ່. ເປັນແລ້ວບໍ່ເຮັດຖ່ານບັດນີ້? ເປັນແລ້ວ. ຄາງຫົວມັນໃຫຍ່ເນາະ. ມື້ນີ້ເຮົາຊິຢູ່ອັນກອງຖ່ານບໍ່ມື້ນີ້ຫະ? ຕ້ອງໄດ້ສະຂີ້ເລື່ອຍອອກມາອີກເນາະ ຈຶ່ງຊິໄດ້ກອງໃຫຍ່ພີ່ນ້ອງເອີຍ. ຊັ້ນແຫຼະ ໄດ້ເຕົານ້ອຍກໍໄດ້ຖ່ານນ້ອຍ. ໄດ້ສອງລົດບໍ່ຟືນເຈົ້ານະເອື້ອຍ? ເພິ່ນບໍ່ໄດ້ຄ່ອຍມັກປາກເດ້ພີ່ນ້ອງເອີຍ ສາວນ້ອຍຫັ້ນເນາະ. ຖ້າເປັນຢູທູບເບີນີ້ ເວົ້າບໍ່ເກັ່ງນີ້ ມາຖ່າຍລາວນີ້ຍອມພີ່ນ້ອງ ເພາະວ່າເພິ່ນບໍ່ເວົ້າເນາະພີ່ນ້ອງເນາະ. ສ່ວນຫຼາຍຫັ້ນ ເຮົາຈະຖາມເພິ່ນ ແລ້ວເພິ່ນຈັ່ງຕອບພີ່ນ້ອງ. ເພິ່ນບໍ່ຄ່ອຍມັກເວົ້າປານໃດ ແຕ່ຖາມວ່າເພິ່ນເຮັດວຽກບໍ່ ເພິ່ນກໍເຮັດເນາະ ແຕ່ວ່າລາວບໍ່ຄ່ອຍເວົ້າພີ່ນ້ອງເອີຍ. ມັນສັ້ນໂພດອັນນີ້ເນາະ ຄາງມັນນີ້. ວມາເຮີ້ຍ. ມາຄ່ຳແມ່ລືມບໍ່? ລືມພາລະ. ຕ້ອງໄດ້ຕໍ່ເອົາເອື້ອຍ ຄັນມັນສັ້ນນີ້ ເຈົ້າຕ້ອງສ່ວນຂີ້ເລື່ອຍນີ້ມາພີ້ ສ່ວນຂຶ້ນໃຫ້ມັນສູງໆໂລດ. ຈະເອ ນຸ່ງແລ້ວ ສະບາຍດີເດີກຸ້ງເດີ ຈະເອ ກິນເຂົ້າກັບປາທູແລ້ວນີ້ເນາະ. ຫົດແລ້ວບໍ່ຜັກອີ່ຫຼ້າ? ຫົດແລ້ວແຫຼະ. ໃຜຫົດ? ເຈົ້າ. ເກັ່ງແທ້ອັນນີ້ເນາະ ຫົດຜັກກໍເປັນ ຫົດຜັກໃຫ້ແມ່. ເອົານ້ອງກໍໄດ້ ຫົດຜັກກໍໄດ້. ມື້ນີ້ພາກັນຢູ່ເບິດສາມມື້ນີ້ເນາະ. ໃສ່ໄມ້ໃຫຍ່ເນາະເອື້ອຍເນາະ ວ່າອັນຈັກໄດ້ຖ່ານຫຼາຍພີ່ນ້ອງເອີຍ ໄມ້ໃຫຍ່ເພິ່ນຍັງຢູ່ ຢູ່ຫັ້ນນະ. ຢູ່ໃນຄຸ້ມເຕົາຖ່ານພີ່ນ້ອງເອີຍ ກະດຳປີ້ໆຄືເກົ່າ. ກົກ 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 ເບິ່ງໄກ່ໄປ. ສຽງໄກ່ຂອງປ້າບົນໄດ້ຮ້ອງຫັ້ນເນາະ. ໂດຍ ຍັງເຮັດຄອກໄກ່ ພວກເອື້ອຍສາກໍວ່າງຢູ່ບໍ່ເນາະເອື້ອຍ? ເພິ່ນໄປໄລ່ເພິ່ນນົກນາແຊງເພິ່ນບໍ່? ເອີ ເພິ່ນເຮັດນາແຊງບໍ່? ຊ່ວງນີ້ເພິ່ນໄປເຮັດນາແຊງພີ່ນ້ອງເອີຍ. ອັນໄດ້ຍິນນະແມ່ຕູ້ວ່າຊິຊື້ໄກ່ໃຫ້ສາວນ້ອຍລ້ຽງພີ່ນ້ອງເອີຍ. ເຄີຍລ້ຽງຢູ່ບໍ່ຢູ່ບ້ານເອື້ອຍ? ເຄີຍ. ເອີ ໄກ່ຕົວບັກຫຼາຍໆໜຶ່ງມານີ້ ບໍ່? ເອີ ເອົາ ສົມມຸດວ່າໃຫ້ແມ່ເຈົ້າຝາກມາໃຫ້ກໍໄດ້ບໍ່? ຫາແມ່. ເອີ ຄັນຝາກນີ້ເສຍແພງບໍ່? ຈັກ ບໍ່ແພງເທົ່າໃດ. ເອີ ເອົາເຮັດຄອກກໍເອົາມາລ້ຽງແຫຼະເນາະ ຈັກແມ່ຈັກໃດ. ມີໄກ່ຢູ່ຫ້າແມ່ພຸ້ນເດ້ລາວວ່າ ພີ່ນ້ອງເອີຍ ຢູ່ບ້ານລາວ. ແມ່ເຈົ້າຫັ້ນແຫຼະເບິ່ງຖ້າເນາະ. ໄກ່ຕີບໍ່ເອື້ອຍ? ທຳມະດາ ໄກ່ທຳມະຊາດ. ເອີ ຢູ່ບ້ານນອກກໍລ້ຽງສະບາຍເນາະ. ອັນນີ້ກໍມັນຫາກິນສະບາຍຢູ່ພີ່ນ້ອງ ມັນໃກ້ປ່າ. ຢູ່ບ້ານຜູ້ເກືອຮຳບໍ່ເອື້ອຍນ້ອຍ? ເຂົ້າເປືອກເນາະ. ເຂົ້າເປືອກ. ເອີ ມັນຊິມີອັນເຂົ້າທີ່ເມັດນ້ອຍໆນະພີ່ນ້ອງ ເພິ່ນເອີ້ນເຂົ້າປາຍບໍ່? ໂດຍ. ເພິ່ນກອງໄວ້ພີ່ນ້ອງ ຄັນມັນບໍ່ພໍລາວກໍໄປເກັບໃສ່ອີກເດ້ເນາະ ເອື້ອຍນ້ອຍເນາະ. ໄດ້ຫຼາຍເຕີບ ພື້ນເພິ່ນສອງລົດ. ສອງລົດ ບໍ່ໄດ້ເອົາໝົດ ເອົາໄວ້ເຮີແມ່ເຖົ້າ ເອົາຕື່ມນຳແມ່ຄຳແດ່ ເອົາເພິ່ນແດ່. ໃຫ້ໄດ້ຜູ້ສອງຄືກັນ. ເວລາຖາມເນາະ. ມື້ນີ້ບໍ່ເພິ່ນແກ່ເນາະ ແມ່ຕູ້ເນາະ. ສາວແອນນານີ້ນະ ບໍ່ໄປເກັບນີ້ ມີແຕ່ແມ່ຕູ້ເກັບ ອັນນະ ບໍ່ໃຫ້ລາວເຮັດຖ່ານເນາະ ບໍ່ໃຫ້ເຮັດ ລາວຊິກິນອີ່ຫຍັງຫັ້ນບໍ່ເອື້ອຍນ້ອຍ? ເພິ່ນກໍຢູ່ໃນຫັ້ນບໍ່ແມ່ເຖົ້າ ຫຼືວ່າໄປໃສ? ໄປ ແມ່ຕູ້ຄຳຫາມາແຫຼະ. ຍັງໃດ ຍັງບໍ່ໄດ້ມາບໍ່? ເອີ ມື້ນີ້ລະເວົ້າ ມີເຮີຄ່ອຍມາລະເວົ້າ ອື່ນເຊົ້າຍັງເມືອລະເວົ້າ ກຸ້ງມັນມີຢູ່. ເອີ ກຸ້ງເຂົາບໍ່ຢາກຢູ່ ມາເຮັດວຽກຕົວເອງເນາະ. ມັນກໍສະຫຼາດເນາະ ນ້ອງກຸ້ງກະ ເຮົາບໍ່ຢາກຢູ່ບໍ່? ຫຼາຍຄົນບໍ່? ເຮົາຕູນເດ້ຊະ? ຕູນກໍຢູ່ພຸ້ນລະ. ເອົາ ຢູ່ພຸ້ນບໍ່ຊະ? ໂດຍ ເອີ ປານນະບໍ່ໃຫ້ລາວເຮັດຖ່ານ ບໍ່ໃຫ້ລາວເຮັດ ຈັກລາວຊິກິນອີ່ຫຍັງເນາະພີ່ນ້ອງ. ຈັກແນວກິນ ກິນ ຈັກແຫຼະ ຄືຕາມອາລົມແຫຼະ ຄືສາວແອນນາກັບພີ່ນ້ອງ ຄືເຮົາເຫັນນຳກັນຫັ້ນແຫຼະ. ຕາມອາລົມ ເອີ ເພິ່ນກໍບໍ່ຄ່ອຍອັນນັ້ນປານໃດ ບໍ່ຄ່ອຍຮ້ອຍພີ່ນ້ອງເອີຍ ຄັນຊິເວົ້າກະ ອັນຄົນຮ້ອຍກະບໍ່ໃຫ້ແມ່ເຮັດວຽກແລ້ວ ລາວເຖົ້າແລ້ວເນາະ. ໂດຍ ເອົ້າ ເຮັດຫຼາຍປານນັ້ນ ມັນເຮັດ ມັນກໍແບ່ງເອົາຫຼາຍ. ເອີ ແມ່ເຖົ້າໄດ້ດອກໜ້ອຍຫັ້ນນະ. ແຕ່ວ່າຮູ້ຈັກເດ້ພີ່ນ້ອງເອີຍ ແບ່ງ ເພິ່ນປັນເອົາແລ້ວກະ ແບ່ງເອົາເງິນພັດຮູ້ຈັກ ເງິນເພິ່ນໝົດແລ້ວກະ ເງິນເພິ່ນໝົດແລ້ວກະກ່ອນແມ່ເຖົ້າແລ້ວບາດນີ້ກະ. ເອີ ທີ່ບໍ່ໄປເຮືອນໃໝ່ນີ້ເພາະຫຍັງພີ່ນ້ອງ ອັນ ບໍ່ໄດ້ກິນຂະໜົມເນາະ ກັບ ກາເຟນົມ ກາເຟນົມ ແຕ່ນ້ອຍເຮົາບໍ່ໄດ້ກິນນະເຈົ້າເນາະ. ເອີ ກິນຢູ່ ກິນຢູ່ນະ ເປັນບາງຊ່ວງເນາະ. ເລີຍຄືໄປໜ້າເລີຍນະ. ໄດ້ຍິນລູກສາວຈະວ່າ ອັນ ອີ່ແມ່ເຮົາປະຢັດເງິນໄດ໋ ເພິ່ນວ່າ. ຢູ່ບ້ານຄືກັນບໍ່ເອື້ອຍ? ແນວເຮົາຫາບໍ່ໄດ້ເນາະ. ໂດຍ ປະຢັດເພິ່ນຫາເຮັດເອົາ ຫາເອງຕິ? ໂດຍ. ໄປຫາຮັບຈ້າງກໍເທື່ອລະ 30-40 ເນາະ ບ້ານນອກເນາະ 40-50 ແສນ ກໍເພື່ອຊິໄດ້ຕະຫຼອດ ບໍ່ໄດ້ມີຕະຫຼອດຫັ້ນນະ. ບັດຊິໃຫ້ລາວຢູ່ເຮືອນເລີຍ ແມ່ຕູ້ລາວພັດເປັນຫ່ວງເນາະ ຄັນຊິເວົ້າກໍຈັກຊິວ່າແນວໃດແຫຼະ ຂອງແມ່ກັບລູກພີ່ນ້ອງເອີຍ ບໍ່ເຕັມກັບລູກລາວ ຄັນຊິເວົ້າກະ ເອີ. ເອີ ອັນໃດເກາະເອື້ອຍ? ອັນວ່າວັນເພິ່ນໂທບໍ່ໃຫ້ປະໃຫ້ຖິ້ມຢູ່ບໍ່ ເພິ່ນເວົ້າ. ແມ່ນຫັ້ນແຫຼະ ເບິ່ງໄປຫັ້ນແຫຼະເນາະ ຕາມເວນຕາມກຳພີ່ນ້ອງເອີຍ ໃຜກໍຖືມາຄົນລະແບບ. ເຮັດແນວໃດ ໃນຕູ້ນີ້ອາບນ້ຳໄດ້ເດ. ອາບແລ້ວບໍ່? ອາບນ້ຳໄດ້ ໄດ້ ເອີ ເຈົ້າສັງເກດຫາບໍ່? ເຈົ້າສັງເກດເບິ່ງມັນບໍ່? ຫາກະອາບນ້ຳຕິ? ອາບນ້ຳແລ້ວໄດ້ຄ່າ ອັນແມ່ໝໍເຮັດອັນນັ້ນໃຫ້ນະ. ເອີ ແຕ່ກີ້ຫາບໍ່ໄດ້ອາບຊະບໍ່? ບໍ່. ເອົ້າ ເຮົາຄິດວ່າເພິ່ນອາບນ້ຳໄດ໋. ນ້ຳໄມ່ອາບຈັກເທື່ອ ແກ່ໄປຫ້ອງນ້ຳ ມັນຍັງໄມ່ໄດ້ໄປ. ພໍແຮງແລ້ວປານ້ອງ. ເອີ ເອີ ນາກໍຢູ່ໄປຫາກະປູຫາຫອຍກິນເນາະ ດຽວກໍໄດ້. ແຕ່ວ່າແມ່ເພິ່ນໄປຫຼາຍມື້ ເພິ່ນກໍບໍ່ໄດ້ຍ່າງໄປພີ່ນ້ອງເອີຍ. ພໍ່ຕູ້ນີ້ມິດໃສ່ໝ້ອຍເນາະ ເຄື່ອງຂອງຜູ້ໃຫຍ່ຊື້ໃຫ້ນຳເຮົາໄດ໋ ແມ່ລັດແມ່ເຮືອງເພິ່ນຊື້ໃຫ້ ໃຫ້ຊື້ໃຫ້ ເບິດຫຼາຍເຕີບໄດ໋ ແຕ່ເຮົາກໍບໍ່ທັນໄດ້ເອົາມາດອກ ເພາະວ່າມັນບໍ່ມີບ່ອນໄວ້ຫັ້ນນະ. ເຈົ້າເອົາເບີນຳບ່າວຈຳໝ່ຳ ແລ້ວເຈົ້າໂທໃຫ້ເດີ ເອື້ອຍນ້ອຍເດີ. ໂດຍ ມາຕອນທ່ຽງນີ້ຫະ ເອົາເບີນຳບ່າວຈຳໝ່ຳ ແລ້ວໂທຫາແດ່ນະ ຖາມເພິ່ນວ່າເພິ່ນຊິມາຢູ່ບໍ່ຫັ້ນນະ. ເຮົາຢ້ານຈັກໜ້ອຍພັດລົງນາໄດ໋ນີ້ເນາະ. ໂດຍ ນີ້ກໍເດືອນ 4 ນີ້ກໍຈະໝົດແລ້ວບໍ່? ເອີ ໝົດແລ້ວ. ເຈົ້າໄດ້ໃສເອື້ອຍນ້ອຍ? ມີເມືອໄດ໋. ບໍ່ເມືອ? ບໍ່. ໜ້າກໍເຮັດນ້ອງເຮັດກັບແມ່ ນ້ອງກໍມາແຕ່ໄທພຸ້ນເດ້ ບໍ່ມາເດືອນນີ້ແລ້ວ. ມາເຮັດນາຫັ້ນບໍ່? ໂດຍ ມາເຮັດເປັນອ້າຍແລ້ວ ອ້າຍເຮັດຫຼາຍປີແລ້ວ ລາວເມື່ອຍແລ້ວ ຜູ້ດຽວປີນັ້ນປີນີ້. ເອີ ເຈົ້າກໍເຮັດທານເນາະ. ໂດຍ. ຫາກໃຄໃນດອກ ອັນເມືອຍາມໃດເພິ່ນກໍເອົາເຂົ້າໃຫ້ເນາະ ແມ່ເຈົ້ານະ ເພິ່ນກໍໃຈດີຢູ່ວ່າ. ໂດຍ. ແຕ່ລະປີກໍມີແຕ່ຊຸມເຈົ້າບໍ່ເຮັດເນາະນ້ອຍ. ໂດຍ. ເອີ. ເຮັດຜູ້ເຮັດມັນ ຈຸຂ້ອຍນັ້ນເຮັດ ອ້າຍເຮັດຕ່າງຫາກ. ເອີ. ແຍກເດວ ປັນເດວແລ້ວ. ເຮັດໃຜເຮັດມັນ ຫາກປີນີ້ໃຫ້ເຈົ້າບໍ່ເຮັດເນາະ. ປີນີ້ເປັນຊາວສະຫວັນແລ້ວປີນີ້. ຄັນເມື່ອທ່ຽວໄປທ່ຽວມາມັນໄກ. ແມ່ນຫັ້ນແຫຼະ. ຈ້າງລົດກໍບໍ່ມີເດ້. ສະໝາຍມັນງ່າຍ. ບໍ່ໄປກໍບໍ່ແມ່ນຊິງ່າຍເນາະ ເມືອມາກະ ເມືອມາກໍເຫັນລຸງມາ ເມືອຊິມາແຕ່ປານນີ້. ເວົ້າແລ້ວຊິມາໄວປະຕູຄູນວ່າເນາະ ວ່າສຸດທ້າຍຍັງບໍ່ທັນມາຊ້ຳ. ຫາກຢູ່ຄົນລະບ້ານເນາະ ລາວກັບເຈົ້າເນາະ. ເອີ ຢູ່ບ້ານກັນ ບ້ານເວງ ພີ່ຢູ່ບ້ານຫາດພຸ້ນ ໄປຢູ່ບ້ານ ບໍ່ໄດ້ໄປ ສູ່ໄປຫາ ເຂົາໄດ້ໄປເຫັນເຂົາ ເຂົາບໍ່ໄດ້ສູ່ຢູ່ເຮີ ເອົາແຕ່ໜ້າພຸ້ນ. ຍາມວຽກຍາມງານບໍ່ ຈັ່ງອັນນັ້ນບໍ່? ໂດຍ ກໍຂຶ້ນຕົ້ນ ຕົ້ນກໍຈະແລ້ວແລ້ວເນາະ ເມື່ອມາໂທຜູ້ນັ້ນ ຍັງອີກໜ້ອຍໜຶ່ງ ຍັງຈັກໜ້ອຍໜຶ່ງ ເພິ່ນເວົ້າ. ເອີ. ໜ້ອຍໜຶ່ງເຫິງເຕີບແລ້ວ. ໂອ້ຍ ຢ້ານວ່າຈັກໜ້ອຍນີ້ເດືອນ 5 ນີ້ກໍໄຖຫຸດນາແລ້ວນີ້ ເດືອນ 4 ເດືອນ 5 ນີ້ໄຖໄວ້ແລ້ວເນາະ. ແຕ່ລະປີນັ້ນ ຊຸມເຈົ້າກໍຫວ່ານແຕ່ຫົວປີບໍ່ກ້ານະ? ເອີ ເດືອນ 6 ເດືອນ 6 ເດືອນ 5 ອັນນັ້ນກະ ຄັນຢ້ານມັນນັ້ນ ມັນກະແດງກະ ຝົນຕົກແລ້ວກໍໄຖ ແລ້ວກໍຫວ່ານກ້ານຳເລີຍນະ. ເອີ. ສະບາຍ. ເລື່ອງເຮັດນານີ້ເຮັດໄດ້ເນາະ ສາວນ້ອຍເພິ່ນເຮັດໄດ້ເດ້ພີ່ນ້ອງເອີຍ. ເຮັດໄດ້ເພື່ອເຮັດໃຈ ມີເພື່ອວ່າ ມີເພື່ອຢູ່. ບັດລູກເຈົ້າໄດ້ສະ ຕອນເຈົ້າເຮັດນານະ ປະບໍ່? ປະນຳພໍ່ອ້າຍເອີຍເພິ່ນນີ້ລະ. ເອີ. ປະຕາມນັ້ນລະ ເອົາເປັນກັນ. ກ້າຄືປີ ດຳຄືດຽວ ແກ້ວຄືດຽວ. ເອີ. ຢູ່ຕາມປະສາດນັ້ນລະ. ສ່ຳເຮົາຍາກເນາະເອື້ອຍເນາະ. ໂດຍ. ແຕ່ວ່າໃຫ້ປະລູກນີ້ເພິ່ນກໍປະບໍ່ໄດ້ເດ້ພີ່ນ້ອງເອີຍ. ຫາຍາກແຫຼະພີ່ນ້ອງເອີຍ ຄົນທີ່ວ່າບໍ່ປະລູກປະເຕົ້າເນາະ. ບາງຄົນນີ້ ໂອ້ ຝາກລູກໄວ້ໃຫ້ແມ່ ໃຫ້ແມ່ ໄປກຸງເທບ. ແຕ່ກີ້ຫາເຈົ້າໄປເຮັດງານຢູ່ໃສເກາະ? ຢູ່ບາງລັກ ບາງບອນ. ບາງບົວທອງ. ໄປເຮັດງານຫຍັງເກາະ? ງານແຖວຜ້ານີ້ເດ້. ໂອ້ ເປັນສາຍຫຍິບຜ້າ. ປັກອັນເຊີ ທີ່ໂຕໜັງສືນັ້ນເດ້. ໄປເບິດແລ້ວຊະເນາະເອື້ອຍ ເຈົ້າກະເຮັດທົ່ວເບິດແລ້ວພີ່ນ້ອງເອີຍ. ສຸດທ້າຍເຮົາກະມາຄືເກົ່າເນາະ ໃນເມື່ອວ່າອັນນັ້ນພີ່ນ້ອງເອີຍ. ແຕ່ກີ້ຫັ້ນເຈົ້າບໍ່ທັນມີລູກບໍ່ ເຈົ້າໄປຫະ? ຍັງ. ເອີ. ມັນກໍບໍ່ໄດ້ພໍຊິໄດ້ເນາະ ຄ່າກິນຄ່າຢູ່ອີກ ພີ່ນ້ອງເອີຍ ຄ່າເຊົ່າຄ່າຫຍັງອີກກໍ ໂອ້ ເຈົ້າພັດມີພາລະເນາະເອື້ອຍ. ຄືແບບຊີ້ແຫຼະພີ່ນ້ອງເອີຍ ຄັນເພິ່ນມີລູກ ຄັນເພິ່ນຊິໄປເຮັດວຽກເຮັດງານ ມັນກະໄປບໍ່ໄດ້ແຫຼະ. ເດ້ ແອວເວົ້າ ມີຜູ້ອັນຈະຄົນ ມີຜູ້ອັນຈ້າງອັນນັ້ນ ຄົນຈ້າງລີດມັນ ເອາະແຕ່ອັນ ເອາະແຕ່ເງົາເຮົາເດ້. ຢູ່ບ້ານນາຍຄຳ ຢູ່ເຮືອນລຸງຄຳເພິ່ນພຸ້ນ. ເອີ. ວ່າຄືຫາຄົນເວີຍ ຂ້ອຍວ່າ ບໍ່ໄປນຳແດ່ແອວເວີຍ ຖາມພວກເຂົາກ່ອນ ເພິ່ນວ່າເຂົາຊິເອົາຫຼາຍບໍ່ ເພິ່ນວ່າ. ເອີ. ມື້ໜຶ່ງ 150,000 ແຫຼະ. ບັດລູກເຈົ້າຄືເກົ່າ ລູກເຈົ້າບໍ່ມີໃຜເອົາ. ນຳພຸ້ນລະ ນອນພຸ້ນລະ. ລູກໄປນຳ. ລູກນ້ອຍເພິ່ນຍັງກະເທີນເນາະ ໃຫຍ່ກວ່ານີ້ກໍຍັງໄຄ. ເອົາ ສາເຮັດວຽກເຈົ້າເດີເອື້ອຍເດີ ເຮົາໄປຫາຕັດໃບໄມ້ກ່ອນເນາະ. ສວຍແຫຼະພີ່ນ້ອງເອີຍ. ປະ ໄປເບິ່ງອັນນະ ເຂົ້າເຮົາຊື້ມາໃຫ້ ໃຫ້ທັນໄດ້ຖ່າຍຄລິບພີ່ນ້ອງເອີຍ. ໃຫ້ ເອົາເນາະພີ່ນ້ອງເນາະ ເຂົ້າກະລັກມາຕັກໃຫ້ແລ້ວໄດ໋ມື້ນັ້ນນະ ເອື້ອຍນ້ອຍເອີຍ ລັກມາອັນ ຖອກໃຫ້ແລ້ວ ງາມພີ່ນ້ອງເອີຍ ນີ້ ປ້າ ສົມກັບລາຄາຢູ່ເນາະ. ໂດຍ ອ່ອນໄດ້ລາຄາພ້ອມ. ອັນສອບໜຶ່ງນີ້ພໍດີເຕັມກະຖັງເນາະພີ່ນ້ອງ ເຕັມກະຖັງນີ້ແຫຼະ 700,000 ແຕ່ເຮົາຊິເລືອກຊື້ເຂົ້າງາມ ແຕ່ວ່າ 600,000 ກະມີພີ່ນ້ອງ ແຕ່ມັນບໍ່ງາມຫັ້ນນະ. ນີ້ ອັນນີ້ຫາໄຂ່ເອີຍເດີ ໄຂ່ສອງແປະພີ່ນ້ອງເອີຍ ໄຂ່ ແລ້ວກະທາງຫຼັງເອື້ອຍກະມີມາມ່າໄວໆ ພີ່ນ້ອງເອີຍ. ໂດຍ ແລ້ວທາງຫຼັງເພິ່ນກະເຂົ້າອີກສອບໜຶ່ງ. ໄປອີ່ຫຼ້າປະ ຂຶ້ນຂອບບຸນຂອບຄຸນແມ່ຕູ້ເດີລູກເດີ ແມ່ຕູ້ຊື້ມາໃຫ້. ມີມົດແດງໄຟນະ. ມົດແດງຂຶ້ນບໍ່? ນີ້. ເອົາ ສຸດທ້າຍນີ້ຢາກໃຫ້ເຈົ້າອວຍພອນເດີເອື້ອຍເດີ ຂອບບຸນຂອບຄຸນ ອວຍພອນໃຫ້ແມ່ຕູ້ບຸນທະວີ ໂດຍ ຢູ່ທາງອົດສະເຕຣເລຍເນາະ ໂດຍ ຜູ້ທີ່ເພິ່ນເປັນແມ່ຮັກນີ້ແຫຼະ. ຝາກໃຫ້ພອນເພິ່ນແດ່ເດີເອື້ອຍ. ໂດຍ ຢູ່ດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຢູ່ດີມີແຮງ ໂດຍ ລ່ຳລວຍ ຫາເງິນໃຫ້ໄດ້ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ເປັນໂພໃຈໃຫ້ລູກໃຫ້ຫຼານ. ເອົາຂຶ້ນແດ່ ເອົາຂຶ້ນກ່ອນ ເອົາຂຶ້ນກ່ອນ. ເອົາ ຢາກອວຍພອນຄືກັນບໍ່ ນ້ອຍໆນີ້ຫາ ເຈົ້າເບິ່ງດູອີ່ຫຼ້າ. ໃຫ້ຢູ່ດີມີແຮງ ເປັນຮົ່ມໂພຮົ່ມໄຊ. ໂດຍ ລ່ຳໆລວຍໆ ສາທຸ. ໂດຍ ເອົາ ສາທຸ ໃຫ້ແມ່ຕູ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເນາະ. ໂດຍ ສົມກັບຫຼານນ້ອຍເພິ່ນອວຍພອນໃຫ້ ພີ່ນ້ອງເອີຍ ຢູ່ດີມີແຮງ ອັນໃຫ້ຫາຍເຈັບ ອັນໄຂ້ໄດ້ປ່ວຍເນາະ ພີ່ນ້ອງເນາະ ເຈັບແຂ້ງເຈັບຂາກໍໃຫ້ດີໃຫ້ເຊົາເດີແມ່ຕູ້ເອີຍ ໃຫ້ດີໃຫ້ເຊົາ. ຜົນບຸນທີ່ແມ່ຕູ້ຊົດຊ່ອຍຄົນທຸກຍາກເຂົ້າມາເນາະ ຄືຊິກຸ້ມເຫິງເຕີບເນາະເອື້ອຍເນາະ. ບາດນີ້ເຂົ້າສອງສອບ ພີ່ນ້ອງເອີຍ ຄືຊິກຸ້ມເຫິງຢູ່ດອກ ພີ່ນ້ອງເອີຍ ເພາະວ່າແນວຢູ່ແນວກິນເພິ່ນກໍມີ ພີ່ນ້ອງເອີຍ. ແມັກກີ້ເຮົາຊື້ໃຫ້ຊຸດກ່ອນກໍຍັງເນາະ ຍັງ. ຫ້ອຍໄວ້ຕ້ອງແຕ່ງຢູ່ ພີ່ນ້ອງເອີຍ. ມີແຕ່ວ່າຄັນມີອັນແນວຊີ້ນດິບຊີ້ນຫຍັງກໍເອົາໄວ້ໃນນີ້ເລີຍ ຊື້ນ້ຳກ້ອນມາເຕັງໃສ່ເດີເອື້ອຍເດີ. ໂດຍ ເພິ່ນກໍຊື້ອັນໃຫ້ເພິ່ນ ເພິ່ນກໍເຮັດແຫ້ງໄວ້ພີ່ນ້ອງ ຕາກໄວ້ຢູ່ຂ້າງເມືອງນັ້ນພຸ້ນແຫຼະ. ເອົາຊະເນາະ ກັບເດີ ສະບາຍດີເດີເອື້ອຍເດີ. ໂດຍ ໂດຍ ກັບເດີ ໜຽວເດີ. ໂດຍ ກັບປະເດີ ກັບປະເດີ. ໂດຍ ຢ່າດື້ເດີ ປ້າ ຕາມົນແທ້ນີ້. ໂດຍ ກັບປະກ່ອນ. ໂດຍ ສະບາຍດີເດີກຸ້ງເດີ. ສະບາຍດີ. ໂດຍ ເອົາ ພີ່ນ້ອງເອີຍ ກັບກ່ອນບາດນີ້. ອ້າວ ໂອເຄ ພີ່ນ້ອງເອີຍເນາະ ຄລິບນີ້ບ່າວພາມີຂອບບຸນຂອບຄຸນແມ່ຕູ້ຫຼາຍໆເດີເນາະ ທີ່ໄດ້ຊົດຊ່ອຍເອື້ອຍນ້ອຍເຂົ້າມາ ພີ່ນ້ອງເອີຍ. ໄປ ບ່າວພາມີກໍໄປຫາເຮັດວຽກເຈົ້າຂອງກ່ອນ ພີ່ນ້ອງເອີຍ ມາອັບເດດຄອບຄົວເພິ່ນ ຫຼັງຈາກວ່າແກ່ໄມ້ແກ່ຟືນມາໃຫ້ເພິ່ນແລ້ວເນາະ ພີ່ນ້ອງເນາະ ເພິ່ນກະດຳເນີນການຊີວິດຕໍ່ ພີ່ນ້ອງເອີຍ. ຂອບບຸນຂອບຄຸນເບິດສູ່ໆສູ່ຄົນເດີ ພີ່ນ້ອງເດີເນາະ ແລ້ວກໍຝາກໃຫ້ກຳລັງໃຈບ່າວພາມີແດ່ ພີ່ນ້ອງເອີຍ. ມາຖ່າຍເພິ່ນເນາະ ກໍຝາກຄົນລະໜຶ່ງໄລ້ ໜຶ່ງແຊ ໜຶ່ງວິວ ພີ່ນ້ອງເອີຍ. ຊ່ວງນີ້ກໍວິວຕົກຫຼາຍ ພີ່ນ້ອງເອີຍ ເພາະວ່າເຮົາບໍ່ໄດ້ໄປທາງໃດເນາະ ກໍຖ່າຍວິຖີຊີວິດເຈົ້າຂອງນີ້ແຫຼະ ພີ່ນ້ອງເອີຍ. ໄປໄກເຮົາພັດຕົ້ນທຶນຊີວິດເຮົາມັນບໍ່ຫຼາຍ ພີ່ນ້ອງເອີຍ ກໍເລີຍວ່າໄປບໍ່ໄດ້. ໄປຖ່າຍຄົນທຸກຄົນຍາກກໍຕ້ອງມີເລັກໆນ້ອຍໆເນາະ ຕິດໄມ້ຕິດມືໃຫ້ເພິ່ນ ແຕ່ເຮົາກະຊ່ວງນີ້ຍັງມີພາລະ ພີ່ນ້ອງເອີຍ ທີ່ຕ້ອງທຳເນາະ ກະເຮັດໄປ ຄ່ອຍເຮັດຄ່ອຍຫາໄປ ພີ່ນ້ອງເອີຍ. ໂດຍ ຂອບບຸນຂອບຄຸນຫຼາຍໆເດີແມ່ເອີຍ ໃຫ້ເຈົ້າໂຊກໝານລ່ຳລວຍເນາະ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ. ຂໍໃຫ້ຜົນບຸນຜົນກຸສົນທີ່ແມ່ໄດ້ເຮັດໄດ້ສ້າງເນາະ ໃຫ້ແມ່ຢູ່ດີມີແຮງ ເບິດທັງຄອບທັງຄົວຂອງແມ່ຫັ້ນແຫຼະເນາະ. ໂດຍ ແລ້ວກໍຜູ້ໃຫຍ່ໃຈດີໃຈບຸນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ທີ່ຮັບຊົມຄລິບບ່າວພາມີ ກໍຂໍໃຫ້ໄດ້ບຸນໄດ້ກຸສົນເນາະ ໃຫ້ພໍ້ແຕ່ສິ່ງດີໆເຂົ້າມາໃນຊີວິດເບິດສູ່ໆສູ່ຄົນເດີ ພີ່ນ້ອງເດີເນາະ. ໄປເຮັດວຽກກ່ອນ ພີ່ນ້ອງເອີຍ. ສຳລັບຄລິບນີ້ ສະບາຍດີເດີ ພີ່ນ້ອງເດີ.